ຕອນການປຸງເຫັດກໍຄືເຮົາຈະເອົາຂີ້ເດືອຍເນາະ, ຂີ້ເດືອຍທີ່ເຮົານຳມາຈາກໂຮງເດືອຍຫັ້ນ ກໍຄືເຮົາຈະເອົາຂີ້ເດືອຍມາຮ້ອນ ແລ້ວກະໝັກປະສົມກັບປູນຂາວປະໄວ້ປະມານ 24 ຊົ່ວໂມງ. 24 ຊົ່ວໂມງ. ແມ່ນລະ ກໍຄືວ່າມື້ໜຶ່ງຄືນໜຶ່ງ. ຫຼັງຈາກທີ່ເຮົາໝັກໄດ້ແລ້ວ ກໍຄືເຮົາຈະມາຕຳເປັນເບົາເຫັດນີ້. ສະແດງວ່າຄວາມຊຸ່ມມັນໄດ້ດອກ ຂີ້ເດືອຍຈັບກັນຈັ່ງຊີ້ນະ. ກໍຄືອັດຕາສ່ວນໃນການຕຳ ກໍຄືຂີ້ເດືອຍຈະມີຮຳນີ້ 5 ຫາ 10 ກິໂລ. 5 ຫາ 10 ກິໂລ. ແມ່ນລະ ເຂົ້າປຽນນີ້ 3 ຫາ 5 ກິໂລ ແລ້ວກະຍິບຊ້ຳ 5 ຂີດ ແລ້ວກະພູໄມ້ 5 ຂີດ 5 ຂີດ ແລ້ວກະດີເກືອກະ 5 ຂີດ. 5 ຂີດ. ແມ່ນລະ ຫຼັງຈາກທີ່ເຮົານຳສ່ວນປະສົມມາປະສົມເຂົ້າກັນ ແລ້ວຕຳທີ່ເຮົາໄດ້ເປັນເບົາເຫັດດອກ ໄດ້ເປັນເບົາຈັ່ງຊີ້ແລ້ວ ເຮົາກະຈະນຳໄປໜຶ້ງ ນຳເອົາໄປໜຶ້ງ ນຳເອົາໄປໜຶ້ງກະປະມານ 6 ຫາ 8 ຊົ່ວໂມງ. ນີ້ ສຳເລັດຮູບມາ ເຮົາມາປູກຜັກບົ້ງຕົ້ນອ່ອນນີ້ ເຮົາຈະແຊ່ໄວ້ປະມານຄືນໜຶ່ງ. ຫຼັງຈາກນັ້ນເຮົາຈະມາ